ຄືທາງພໍ່ນີ້ກະ ຕອນນັ້ນກະແບບຄອບຄົວແຕກແຍກເນາະ ຖືກອັນພໍ່ປະ ທາງແມ່ກະຄືກັນ ພໍ່ປະຕັ້ງແຕ່ຢູ່ໃນທ້ອງ ບາດນີ້ມາພໍ້ທາງອັນລູກຂ້ອຍກະຄືກັນ ມັນຂາດພໍ່ຕັ້ງແຕ່ຍັງນ້ອຍ ເຫຼືອແຕ່ຂ້ອຍແຫຼະ ທີ່ວ່າຄົບທັງແມ່ທັງພໍ່. ສະບາຍດີເດີ. ສະບາຍດີ. ເຮັດຫຍັງຢູ່? ປູກເປັດ. ປູກເປັດ. ອັນນີ້ຄືແມ່ຂອງນ້ອງນ້ອຍບໍ່? ແມ່ນ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເອີຍ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເນາະ. ຄລິບນີ້ບ່າວຕູນກະວ່າຊິຖາມເລື່ອງລາວຊີວິດຂອງສາວນ້ອຍ ຜູ້ທີ່ເປັນ ເອີ້ນວ່າຈັ່ງໃດ ແມ່ລ້ຽງດ່ຽວເນາະ ຜູ້ທີ່ເປັນແມ່ລ້ຽງດ່ຽວ ແລ້ວກະເອົາລູກກຳພ້າກຳພ້ອຍມາລ້ຽງ ກໍຄືຜູ້ທີ່ບ່າວຕູນເອົາເຂົ້າໃນກອງໃນຄລິບກ່ອນນີ້ເນາະ ກໍຄືສາວນ້ອຍພີ່ນ້ອງເອີຍ ຜູ້ທີ່ເປັນແມ່ລ້ຽງດ່ຽວ ແລ້ວກະເອົາລູກກຳພ້າກຳພ້ອຍມາຢູ່ນຳ. ໂອເຄ ລາຍລະອຽດເປັນຈັ່ງໃດ ທີ່ມາທີ່ໄປເປັນຈັ່ງໃດ ບ່າວຕູນຍັງບໍ່ຮູ້ວ່າສາວນ້ອຍນີ້ເປັນຫຍັງຈຶ່ງແບບ ເປັນຫຍັງຕ້ອງຢູ່ຄົນດຽວ ກໍຄືເປັນຫຍັງຕ້ອງເປັນແມ່ລ້ຽງດ່ຽວນະ. ກໍບ່າວຕູນກໍຊິຖາມ ຕົວໃດລາວຕອບໄດ້ກໍໃຫ້ລາວຕອບ ຕົວໃດບໍ່ໄດ້ກໍຄືບໍ່ໃຫ້ຕອບ. ແລ້ວກໍບ່າວຕູນກໍຊິຖາມດ້ວຍຄວາມລະມັດລະວັງພີ່ນ້ອງເອີຍ ກໍຄືບໍ່ຢາກໃຫ້ຖືກ ແລ້ວກໍບໍ່ຢາກພາດພິງເຖິງບຸກຄົນທີສາມພີ່ນ້ອງເອີຍເນາະ ມັນຊິກະທົບກະເທືອນເຂົາເນາະ. ເພາະວ່າບ່າວຕູນກໍບໍ່ໄດ້ຮູ້ວ່າເບື້ອງນີ້ເປັນແນວໃດ ເບື້ອງນັ້ນເປັນແນວໃດ ແຕ່ວ່າຊິຂໍແຈ້ງຈັ່ງຊີ້ກ່ອນເນາະພີ່ນ້ອງເນາະ. ກໍຄືອັນນີ້ແມ່ນຊິເອົາຂໍ້ມູນແຕ່ເບື້ອງນີ້ເນາະ ເບື້ອງນັ້ນເຮົາຍັງບໍ່ຮູ້ເທື່ອ ແຕ່ວ່າທ່ານຜູ້ຊົມທ່ານຜູ້ຟັງກໍຄວນໃຊ້ວິຈາລະນະຍານ ຍັງຄວນໃຊ້ເຫດຜົນໃນການຟັງພີ່ນ້ອງເນາະ. ໂອເຄ ມີແຕ່ຊິໄປຫາທາງນ້ອງນ້ອຍເລີຍພີ່ນ້ອງ ໄປ. ຕອນນີ້ກໍຍ່າງໄປຫາທາງນັ້ນນະ ນ້ອງນ້ອຍແລ້ວພີ່ນ້ອງເນາະ. ສະບາຍດີເດີ. ໂດຍ ສະບາຍດີ. ໂດຍ ໂອເຄເນາະ ນີ້ກໍມີແຕ່ວ່າຊິໃຫ້ທາງນ້ອງແນະນຳຕົວເອງເປັນທາງການເລີຍພີ່ນ້ອງເນາະ. ໂດຍ ນ້ອງມີຊື່ວ່າຈັ່ງໃດ? ໂດຍ ນ້ອງຊື່ວ່ານາງນ້ອຍເດີ ຢູ່ອັນບ້ານໂພນໃຫຍ່ ເມືອງທ່າແຕງ ແຂວງເຊກອງ. ໂດຍ ເນາະ ຕອນນີ້ນ້ອງຢູ່ກັບໃຜຕອນນີ້? ຢູ່ນຳພໍ່ແມ່. ນຳພໍ່ແມ່. ແມ່ນ. ໂດຍ ຄືວ່າຢູ່ໃນຄລິບ ອັນຄລິບກ່ອນໄດ້ຍິນວ່ານ້ອງວ່າເປັນແມ່ລ້ຽງດ່ຽວນີ້ ຢາກຮູ້ວ່າລ້ຽງດ່ຽວແບບໃດ ນ້ອງອະທິບາຍໄດ້ບໍ່? ໂດຍ ແຕ່ກີ້ກະຢູ່ນຳຜົວເນາະ ແຕ່ວ່າດຽວນີ້ລະແຍກກັນຢູ່ແລ້ວ ເປັນແມ່ລ້ຽງດ່ຽວແລ້ວ. ເປັນແມ່ລ້ຽງດ່ຽວ. ແມ່ນ. ທີ່ສຳຄັນກໍຄືໄດ້ເອົາເດັກກຳພ້າມາລ້ຽງ. ແມ່ນ. ລ້ຽງທັງລູກຕົວເອງ ແລ້ວກະລ້ຽງທັງເດັກກຳພ້ານຳ. ລ້ຽງຄົນດຽວເລີຍ. ແມ່ນ. ປາດໂທ້ ພີ່ນ້ອງເອີຍ ເກັ່ງເນາະ. ເນາະ ກະບ່າວຕູນກະຊິບໍ່ກ້າກ້າວກ່າຍຊີວິດນ້ອງຫຼາຍປານໃດ ເບື້ອງເລິກເບື້ອງຫຼັງບ່າວຕູນກະບໍ່ຮູ້ ແລະ ບໍ່ຢາກກ້າວກ່າຍ. ບາງເທື່ອບ່າວຕູນໄປຖາມກະສາມາດໄປຈີ້ປົມນ້ອງ ແລະ ບໍ່ຢາກໃຫ້ນ້ອງຮູ້ສຶກແບບວ່າເຮົາໄປຊ້ຳເຕີມ. ໂອເຄ ບໍ່ລອຍາຍຫ່າງ ກະຊິມີແຕ່ວ່າ ອັນນີ້ຢູ່ໃສນີ້? ບໍ່ ຢູ່ອັນສວນມັນ. ສວນນ້ອງເອງ? ແມ່ນ ສວນຂອງພໍ່ແມ່ແຫຼະ ບໍ່ແມ່ນ ສວນພໍ່ແມ່. ແມ່ນ. ປາດ ພີ່ນ້ອງນະ ນີ້ ມີນ້ອງປາ ຂຸດເອງບໍ່ນີ້? ບໍ່ ຈ້າງເຂົາ. ກະນັ້ນແຫຼະ ຂຸດເອງຄື ກໍວ່າຂຸດກໍບໍ່ແມ່ນຂຸດ ຄິດວ່າທຳມະຊາດເລີຍ. ບໍ່ ແຕ່ກີ້ມັນເປັນຫ້ວຍ. ໄດ້ລ້ຽງປາຫຍັງແດ່? ລ້ຽງປາໃນ ປານິນ ແລ້ວກໍປາຈີນ. ມີປາດຸກ ແຕ່ວ່າປາດຸກນີ້ບໍ່ຢູ່ ເວລານ້ຳມັນຫຼາຍແລ້ວມັນຂຶ້ນ ໂດດຂຶ້ນຕາມຮ່ອງ. ອໍ ດິນນີ້ກໍຊິກວ້າງເນາະ ພາອ້າຍເລາະເບິ່ງໄດ້ບໍ່? ໄດ້. ໄປ ໄປທາງໃດ? ໄປທາງໜ້າ. ພີ່ນ້ອງເນາະ ໄປທາງໜ້າພຸ້ນກ່ອນ. ໄປທາງໜ້າ. ນາກະ ອັນ ເຮົາບຸກເບີກເພີ່ມອີກເນາະ ປີນີ້ນະ. ໂອ້ ບຸກເບີກອີກ. ແມ່ນ. ເຈີເນາະ. ນ້ອງນີ້ມີອ້າຍນ້ອງຈັກຄົນນ້ອຍ? ສອງ. ມີສອງຄົນເນາະ. ແມ່ນ. ເນາະ ນ້ອງມີສອງຄົນ ແລ້ວກະ ມີນ້ອງ ແລ້ວກະມີໃຜແດ່? ມີອ້າຍ. ອ້າຍ. ແມ່ນ. ໂອ້ ອ້າຍ ມີແຕ່ອ້າຍກັບນ້ອງ ມີສອງຄົນ. ແມ່ນ. ກໍຄືອ້າຍນ້ອງຂອງນ້ອງສອງຄົນ ສະແດງວ່ານ້ອງເປັນລູກຫຼ້າ. ແມ່ນ. ແລະອ້າຍຂອງນ້ອງເດ ສ້າງຄອບຄົວແລ້ວບໍ່? ຍັງ. ຍັງ. ອໍ ຄືວ່າມາເມື່ອກີ້ນີ້ ມາເຮືອນນ້ອງບໍ່ເຫັນອ້າຍຂອງນ້ອງຫັ້ນນະ. ໂອ້ ລາວໄປວຽກ. ໄປວຽກ. ແມ່ນ. ອໍ ເນາະ ພີ່ນ້ອງເອີຍເນາະ ກະອັນນີ້ກະຄືນາງ ນ້ອງນ້ອຍ. ແມ່ນ. ຫຼືວ່າຊື່ຈັ່ງໃດລະ ໄດ້ຍິນແມ່ເອີ້ນ? ແມ່ເອີ້ນມອມ. ຊື່ມອມ ພີ່ນ້ອງເນາະ. ຄົນໃນຄອບຄົວຈະເອີ້ນມອມ. ຊື່ມອມ ແຕ່ວ່າໝູ່ຄູ່ ຫຼືຄົນໃນບ້ານນີ້ຈະເອີ້ນນ້ອຍເນາະ. ແມ່ນ. ຊື່ທາງການນະນ້ອຍ. ຊື່ທາງການນ້ອຍ ນັ້ນຄືຢູ່ໃນປຶ້ມສຳມະໂນນີ້ນ້ອຍເນາະ. ແມ່ນ. ອັນນີ້ກໍແມ່ນນະເນາະ ບິດດິນພວກເຈົ້າເລີຍທາງນີ້. ນີ້ໆ ຮອດນີ້ ຮອດນີ້ແລ້ວກໍໄປຮອດນະ. ຮອດນີ້. ນີ້ ພຽງນີ້ ແລ້ວກໍພຸ້ນ ຕາມຫຼັກຮົ້ວ. ອໍ ແລ້ວກໍໄປທາງນີ້ນີ້ ທາງລົງ ຫຼັກຮົ້ວພຸ້ນ ເບິ່ງພຸ້ນບໍ່? ບໍ່ ນີ້ຫຼັກຮົ້ວຕົວນີ້ ແລ້ວກໍ ຮົ້ວນີ້ບໍ່? ເບື້ອງນັ້ນນີ້ໄປ ຮົ້ວນີ້ມັນເປັນຂອງນ້າສາວ. ອໍ ເນາະ ສະແດງວ່ານ້ອງນີ້ກະຢູ່ນີ້ນີ້ແຕ່ນ້ອຍແລ້ວເນາະ. ແມ່ນ. ແຕ່ກຳເນີດແຕ່ນ້ອຍນີ້ ພໍ່ແມ່ພາມານີ້ເລີຍ. ພາເຮັດ. ອໍ ພາເຮັດ. ເຮັດຕົວນີ້ກະຕອນປະມານ 10 ປີ ຈື່ໄດ້ເຮັດຕົວນີ້ຕອນ ຈັກປີ? ປະມານ 10 ປີ 9 ປີ 10 ປີນີ້ແຫຼະ. ປະມານ 10 ປີ. ແມ່ນ ທຳອິດກະພາກັນຂຸດເດ້ ກະຕໍໄມ້ໄລ່. ຕອນນັ້ນແບບບໍ່ທັນໄດ້ພັດທະນາປານໃດນີ້. ແຕ່ວ່າຢາກເຮັດເນາະ. ອັນນີ້ຄືເສັ້ນທາງກຳລັງບຸກເບີກແມ່ນບໍ່? ແມ່ນ ນີ້ຫ້ອງພາຍນີ້ ຂຸດສອງຄົນກໍພໍໄດ້ນີ້ ມີແຕ່ຂີ້ຫີນນີ້. ແມ່ນ ແຕ່ວ່າດຽວນີ້ຫັ້ນຖົມແລ້ວ ເພາະວ່າໃຫ້ເຂົາເຈົ້າແປງອັນນີ້ທາງໃຫ້ນີ້ ຈັກໜ່ອຍກໍຊິຂຸດໃໝ່ອີກນີ້. ອໍ ເນາະ ເສັ້ນທາງນີ້ທາງໄປໃສແດ່? ທາງລົງນາ. ລົງນາ. ແມ່ນ. ໂອ້ ດິນນາຢູ່ບ່ອນໜຶ່ງ ດິນສວນຢູ່ບ່ອນໜຶ່ງ. ແມ່ນ. ບໍ່ໄດ້ຢູ່ບ່ອນດຽວເລີຍເນາະ. ແມ່ນ ເຮົາເອົານ້ຳແຕ່ໜອງເດ້ ເຮັດນານີ້. ອໍ ເອົານ້ຳແຕ່ໜອງໃສ່ທາງໃດ? ເດ້ ທາງນີ້ເລີຍບໍ່? ແມ່ນ ແຕ່ກີ້ອັນເຮົາຂຸດອັນນີ້ນະ ເຮົາຂຸດເລິກຢູ່ ແຕ່ວ່າບັດເຮົາໃຫ້ເຂົາແປງທາງໃຫ້ ເຮົາຢາກໄດ້ທາງສະດວກ. ມັນຖົມເນາະ ບັດນີ້ເນາະ. ເອີ ມັນຖົມນະ ຈັກໜ່ອຍເຮົາຊິຂຸດໃໝ່ອີກຕົວນີ້. ມັນຊິດຸປານນັ້ນບໍ່ ຂຸດໃໝ່ອີກ? ບໍ່ດຸແຫຼະ ຊິເຮັດຈັ່ງໃດ? ບໍ່ດຸກໍຈຳເປັນເນາະ. ແມ່ນ. ເນາະ ບັດນີ້ ອ້າຍຂໍຖາມ ນ້ອງສ້າງຄອບຄົວໄດ້ຈັກປີລະ? ຕອນສ້າງບໍ່? ແມ່ນ. ປີປາຍ. ສ້າງຢູ່ໃນ ເອີ້ນວ່າຈົດທະບຽນສົມລົດຢູ່ບໍ່? ຈົດຢູ່. ອໍ ເນາະ. ຄັນບ່າວຕູນບໍ່ຖາມກໍຈັກໜ່ອຍວ່າຈະມີ FC ຢາກຮູ້ວ່າເປັນຫຍັງຄືບໍ່ຖາມແບບນັ້ນ ແຕ່ວ່າຊິຖາມເລິກໆກໍບໍ່ຢາກຄັກປານໃດ ບໍ່ຢາກກ້າ ອີ່ຕົນນ້ອງ ນ້ອງບາງເທື່ອບາງຄຳບາງຄຳຖາມນ້ອງກໍບໍ່ຢາກຕອບພີ່ນ້ອງເນາະ ແຕ່ວ່າຕົວໃດນ້ອງຕອບໄດ້ນ້ອງກໍຕອບເດີ ຕົວໃດບໍ່ໄດ້ກໍບໍ່ຕ້ອງຕອບເນາະ ມັນຄືສຸດຍອດເລີຍພີ່ນ້ອງເອີຍ ກໍແບບຕົວເອງກໍເປັນແມ່ລ້ຽງດ່ຽວ ຊິລ້ຽງລູກຕົວເອງກໍຍັງບໍ່ລອດແຫຼະ ຍັງມີເນື້ອຈິດເນື້ອໃຈ ຢາກເອົາລູກຄົນອື່ນມາລ້ຽງ ກໍຄືລູກກຳພ້າກຳພ້ອຍ ກໍຄືທາງນ້ອງກອງແກ້ວເມື່ອກີ້ນີ້ ພີ່ນ້ອງເນາະ. ແມ່ນເດ້ ກາງຄືນກໍກຣີດຢາງ ກາງເວັນກໍເຮັດວຽກສວນວຽກນາ. ຮະ ແນວໃດ? ກາງຄືນນີ້ກຣີດຢາງ ກາງເວັນນີ້ເຮັດວຽກສວນວຽກນານີ້ ຍາມສວນ. ກາງຄືນນີ້ກຣີດຢາງ? ແມ່ນ. ແມ່ນແລ້ວບໍ່ ສວນຢາງນີ້ ຕົວນີ້ແມ່ນ? ແມ່ນໆໆ ນີ້ແຫຼະ ພີ່ນ້ອງເອີຍ ກຣີດຢາງ. ເອີ ສວນຢາງນີ້ມັນຂອງບໍລິສັດບໍ່? ແມ່ນ ຂອງບໍລິສັດ. ບໍລິສັດລາວບໍ່? ບໍ່ ບໍລິສັດຫວຽດ. ອໍ ບໍລິສັດຫວຽດ. ແມ່ນ. ພີ່ນ້ອງເນາະ ໄດ້ກໍໄດ້ຫຼາຍຢູ່ບໍ່ ໄປກຣີດຢາງນີ້? ບໍ່ຫຼາຍປານໃດ ແຕ່ກໍເຮັດໄປຫັ້ນແຫຼະ ຢາກ ບໍ່ເຮັດກໍບໍ່ມີກິນ. ຄິດວ່າກຣີດຢາງນີ້ເປັນອາຊີບຫຼັກໄດ້ບໍ່ ຫຼືວ່າເປັນອາຊີບເສີມ? ເປັນອາຊີບເສີມ. ອາຊີບເສີມ. ແມ່ນ. ແຕ່ວ່າບ່າວຕູນຄິດວ່າບາງຄົນນີ້ເປັນອາຊີບຫຼັກກໍໄດ້ເດ້ ແບບວ່າບາງຄອບຄົວຄືແບບບໍ່ມີດິນ. ທີ່ວ່າອາຊີບເສີມ ແຕ່ວ່າເຮົາກໍໄປຄູ່ມື້ຢູ່ ບໍ່ໄດ້ຂາດ. ກໍສ່ຳວ່າຫຼັກລະຫັ້ນ. ແມ່ນ. ກາງເວັນເຮົາກໍເຮັດວຽກນີ້ເລີຍ ວຽກນາ ວຽກອີ່ຫຍັງນີ້ ວຽກສວນນີ້. ກໍຄືໄປນີ້ກໍ ກໍຄືເນາະ ຄືສົມມຸດວ່າມື້ອື່ນນີ້ກຸຢາງແລ້ວ ກໍຄືມາເຮັດຮົ້ວຕົວນີ້ແຫຼະ ນີ້ມາລ້ອມນານີ້. ມື້ອື່ນນີ້ບໍ່? ແມ່ນ. ນີ້ສະແດງວ່າທັນແລ້ວ. ຍັງ. ເຮັດເອງບໍ່ນີ້? ແມ່ນ. ອໍ ພີ່ນ້ອງເນາະ. ເຮັດກັບນ້ອງກອງແກ້ວຫັ້ນບໍ່? ແມ່ນ. ກໍຄືພານ້ອງກອງແກ້ວເຮັດນະ. ແບບໃຫ້ລາວຂັບລົດອີ່ຫຍັງຫັ້ນນະ. ໂອ້ ເພາະວ່າຕອນລາວຍັງນ້ອຍຫັ້ນ ເຮົາຂັບເອງ. ໂອ້ ຂັບເອງອີກ. ແມ່ນ ຂັບລົດ. ຄືເກັ່ງແທ້. ມັນບໍ່ມີຄົນເດ້. ຈຳເປັນເນາະ. ແມ່ນ ຈຳເປັນ. ເຫດການບັງຄັບພີ່ນ້ອງເນາະ. ບໍ່ເຮັດແລ້ວມັນບໍ່ມີເດ້. ຈຳເປັນແຫຼະ. ອັນນີ້ບໍ່ ໂຕຂຸດໃໝ່ນະ? ແມ່ນ ບຸກເບີກໃໝ່. ບຸກເບີກໃໝ່. ແມ່ນເບິດແລ້ວບໍ່ນາເຈົ້ານີ້? ແມ່ນ ພຽງນັ້ນ ພຽງ ຮອດກົກໄຜ່ຫັ້ນບໍ່? ໄປພຸ້ນເນາະ. ໂດຍ. ເດືອນໃດດຳນານີ້? ເດືອນ 7. ເດືອນ 7. ແມ່ນ. ນີ້ກໍວ່າຊິລົງໄປຕົກການະ. ຕົກກາຢູ່ໃສ ໄຮ່ໃດ? ນີ້ແຫຼະ. ມັນບໍ່ມີນ້ຳເດ້. ລຸ່ມນີ້ ຄືວ່າຍັງບໍ່ມີນ້ຳຢູ່ທາງນີ້. ແຕ່ວ່າທາງບ້ານເບົາຕູນນີ້ ບາງຄົນນີ້ກໍດຳນາແລ້ວເດ້. ທາງນີ້ຊ້າ. ແຕ່ວ່າທາງນັ້ນນີ້ຕົກທຸກມື້ເລີຍ. ຄືນີ້ມັນຢູ່ບ້ານໂທນໃຫຍ່ ເມືອງທ່າແຕງ ແຂວງເຊກອງ ໄປແລ້ວເນາະ. ຜູ້ໃດໄດ້ໄປໄດ້ມາກໍເຮືອນນ້ອງນ້ອຍແດ່ ຢູ່ແຄມທາງ ພີ່ນ້ອງ. ນ້ອງເປັນຄົນອັດທະຍາໄສດີ ພີ່ນ້ອງເອີຍ. ຂະໜາດບໍ່ຕູນເຈີມື້ແລກນີ້ກໍຮູ້ສຶກວ່າອັດທະຍາໄສດີ ແຕ່ວ່າຄົນຕົງໆ ເວົ້າມັນຢາກກະແທກແດ່ ແຕ່ມັນກໍຄົນຊື່ ກໍບໍ່ວ່າກັນ ບໍ່ຕ້ອງອ້ອມເນາະ ເວົ້າຫຍັງບໍ່ຕ້ອງອ້ອມ ເວົ້າເລີຍ. ໂທ້ ເນາະ ກໍອີ່ຕົນທາງນ້ອງກໍ ແຕ່ວ່າກໍນັບຖືຈິດໃຈ ຄືຈິດໃຈແບບສູ້ ຂະໜາດຕົວເອງເປັນແມ່ລ້ຽງດ່ຽວຍັງແບບສູ້ສ່ຳນີ້. ຕາມທີ່ນ້ອງເວົ້າກໍກາງເວັນເຮັດວຽກຕົວເອງ ຄິດໃສ່ລູກເນາະ. ແລ້ວມີແຮງບັນດານໃຈຈາກຫຍັງເຈົ້າຈຶ່ງສູ້ແບບນີ້? ຈາກລູກ. ຈາກລູກ. ແມ່ນ. ເປັນຫຍັງຄື ເຂົາເກີດມາແລ້ວ ເຮົາເຫັນໃຫ້ເຂົາເກີດມາແລ້ວ ເຮົາຕ້ອງລ້ຽງເຂົາໄດ້. ບໍ່ຢາກໃຫ້ເຂົາມີປົມໃນໃຈວ່າ ເຂົາບໍ່ມີພໍ່ແລ້ວ ເຂົາຈະບໍ່ມີອີ່ຫຍັງຫັ້ນນະ. ຈັກໜ້ອຍວ່າຢ້ານລູກຊິຄິດໄປຈັ່ງຊັ້ນ. ໂດຍ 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 ໂດຍ. ຊິວ່າແນວໃດວະ ເນາະ ກະແນວໃດຕໍ່ເຈົ້າ? ຄືວ່າໄດ້ຍິນວ່າເປັນຄອບຄົວທີ່ແບບວ່າ ມັນຊ້ຳເກີດແຕ່ເລື່ອງເກົ່າໆຫັ້ນນະ ເລື່ອງເດີມໆ ແມ່ນບໍ່? ແນວໃດແດ່? ເອົ້າ ແນວໃດຫັ້ນ ເລື່ອງເດີມໆນັ້ນນະ ເລື່ອງຫຍັງ ເລື່ອງເດີມໆຫັ້ນນະ? ເລື່ອງພໍ່ ເກີດມາບໍ່ມີພໍ່ບໍ່ມີແມ່ນີ້ບໍ່ ຫຼືວ່າແນວໃດ? ຖາມຊີວິດຂ້ອຍບໍ່ ຫຼືວ່າ ໂອ້ຍ ຄືວ່າໄດ້ຍິນເບິດທັງຄອບຄົວພວກເຈົ້າເລີຍ. ໂອ້ ຄືທາງພໍ່ນີ້ກະ ຕອນນັ້ນກະແບບຄອບຄົວແຕກແຍກເນາະ ຖືກອັນພໍ່ປະ ທາງແມ່ກະຄືກັນ ພໍ່ປະຕັ້ງແຕ່ຢູ່ໃນທ້ອງ ບັດນີ້ມາພໍ້ທາງອັນລູກຂ້ອຍກະຄືກັນ ມັນຂາດພໍ່ຕັ້ງແຕ່ຍັງນ້ອຍ ເຫຼືອແຕ່ຂ້ອຍແຫຼະ ທີ່ວ່າຄົບທັງແມ່ທັງພໍ່ ອໍ ທີ່ຢູ່ນຳກັນ. ສະແດງວ່າເຈົ້າກັບອ້າຍເຈົ້າສົມບູນແບບ ມີພໍ່ມີແມ່ ເບິດໃນເຮືອນຫັ້ນ ມີແຕ່ສອງຄົນກັບອ້າຍແຫຼະສົມບູນ. ກາຍນັ້ນຄື ບໍ່ມີພໍ່. ຂາດຄວາມອົບອຸ່ນເລີຍ. ແມ່ກະຂາດພໍ່ຕັ້ງແຕ່ຍັງນ້ອຍ ຕັ້ງແຕ່ຢູ່ໃນທ້ອງນະ ແມ່ຫັ້ນ ພໍ່ຫັ້ນຂາດພໍ່ຕັ້ງແຕ່ຍັງນ້ອຍ. ອັນນີ້ບໍ່ໄດ້ເວົ້າເອງຕິນີ້ ແບບ ບໍ່ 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 ຄວາມຈິງໂລດ. ອັນນີ້ຄວາມຈິງເນາະ ຄືໄດ້ຍິນພໍ່ແມ່ເວົ້າແນວນັ້ນ. ແມ່ນ. ເທົ່ານັ້ນເນາະ ຄືເລື່ອງມັນເກີດ ມັນຊ້ຳມັນຊາກວ່າຊັ້ນເນາະ. ສ່ວນລູກຂ້ອຍກໍຄືກັນ ຂາດພໍ່ຕັ້ງແຕ່ອາຍຸ 2 ເດືອນ. ອາຍຸ 2 ເດືອນ? ແມ່ນ. ແຕ່ຕັ້ງແຕ່ລູກເຈົ້າຍັງໃນທ້ອງ ແຕ່ວ່າ ບໍ່ ເກີດມາແລ້ວອາຍຸ 2 ເດືອນ. ຄິດວ່າລູກຍັງໃນທ້ອງ ຍັງອຸ້ມທ້ອງຢູ່. ເກີດມາໄດ້ 2 ເດືອນແລ້ວກໍ ລູກມັນເກີດມາແລ້ວເນາະ. ແມ່ນ. ລູກເກີດມາແລ້ວ ອອກມາເຫັນ ລືມຕາເຫັນໂລກແລ້ວ 2 ເດືອນ. ແມ່ນ. ພໍດີກໍເລີຍມີບັນຫາກັບທາງພໍ່ເດັກຫັ້ນເນາະ. ແມ່ນ. ກໍເລີຍໄດ້ແຍກກັນຢູ່. ເພິ່ນວ່າ ສະແດງວ່າຕອນນີ້ກໍໄດ້ແຍກກັນຢູ່ແລ້ວສຳລັບນ້ອງເນາະ. ມັນມີຄວາມຫຍຸ້ງຍາກແນວໃດທີ່ລ້ຽງລູກກັນ? ລ້ຽງຜູ້ດຽວ ຍາກແຫຼະ ລູກຕອນນັ້ນແຮ່ງແບບວ່າເຈັບຕະຫຼອດ ບັດໄປກວດກໍວ່າປອດບໍ່ແຂງແຮງເນາະ ເພາະວ່າເຮົາກໍໄປເວົ້າກັບແພດວ່າເຮົາຊິອົບປອດ ເພິ່ນວ່າອົບບໍ່ໄດ້ ເພິ່ນວ່າ. ເຮົາກໍບໍ່ຮູ້ວ່າເປັນຫຍັງຄືອົບບໍ່ໄດ້ ມີແຕ່ເພິ່ນວ່າອົບບໍ່ໄດ້ ບໍ່ສາມາດອົບໄດ້ ເພິ່ນວ່າ. ເຮົາກໍທົນຢູ່ແນວນັ້ນແຫຼະ ດຽວນີ້ກໍຍັງຄືເກົ່າຢູ່ ຈົນຮອດ 4 ປີແຫຼະ. 4 ປີແລ້ວບໍ່ລູກເພິ່ນ? ແມ່ນ. ລ້ຽງມາຮອດ 4 ປີແລ້ວ. ລ້ຽງຄົນດຽວມາຮອດ 4 ປີ. ຄິດຢູ່ບໍ່ວ່າມາຮອດຊຸມື້ນີ້ນະ? ບໍ່ຄິດວ່າຊິຮອດມື້ນີ້ໃດ ແຕ່ຄິດໄປຄິດມາມັນກໍຄືວ່າມັນບໍ່ໄດ້ດົນປານໃດກໍຮອດ 4 ປີແລ້ວ. ເພາະວ່າມີຄວາມສຸກກັບລູກນະ. ອໍ ເນາະ ກໍຖືວ່າເປັນ ເອີ້ນວ່າເປັນຄົນຜູ້ໜຶ່ງທີ່ແບບວ່າມີຈິດໃຈທີ່ແຂງແຮງເພິ່ນນະເນາະ. ຄິດແຕ່ເພື່ອລູກ. ເຂົ້າໃຈ ເຂົ້າໃຈວ່າຄົນເຮົາໃນ ຄົນເຮົາເວລາເຈົ້າຊິຜ່ານຫຍັງມາໄດ້ ທຸກບັນຫາ ທຸກອຸປະສັກ ມັນຍາກສະເໝີ ແລະ ທຸກບັນຫາ ທຸກອຸປະສັກ ມັນກະ ເຈົ້າຕ້ອງຜ່ານສະເໝີ. ມັນກະບໍ່ໄດ້ຍາກ ແລະກະບໍ່ໄດ້ງ່າຍ ມັນກະຢູ່ກັບຈິດໃຈເຮົາ. ແມ່ນ ຄັນເຮົາຮູ້ຈັກປ່ອຍວາງ ເຮົາສາມາດຜ່ານມາໄດ້ອີ່ຫຼີໂຕນີ້. ແມ່ນ. ທຳມະນີ້ຊ່ວຍໄດ້ ທຳມະຊ່ວຍໄດ້ພີ່ນ້ອງເນາະ. ໂອເຄ ມີແຕ່ສ່ຳນີ້ບໍ່ ຊິພາອ້າຍມານີ້ ໄປທາງໃດອີກ ຫຼືວ່າຊິກັບ? ຊິກັບບໍ່? ແລ້ວແຕ່ນ້ອງແຫຼະ ຄັນນ້ອງວ່າກັບກໍກັບ. ກັບກໍກັບ. ກັບ ເນາະ ພີ່ນ້ອງເອີຍ ຄືຊິນັ່ງເວົ້າຢູ່ບ່ອນເກົ່າ ແຕ່ວ່າມັນຮູ້ສຶກວ່າມັນ ຄືເອີ້ນວ່າຫຍັງ ເມື່ອຍແຂນ ເມື່ອຍຂາ ມຶນເນາະ ມັນມຶນ. ບໍ່ທັນໄດ້ຝັງຫຼັກນີ້ ບໍ່ທັນໄດ້ໄປຍ້າຍຫຼັກ. ອໍ ສະແດງວ່າສ່ຳນີ້ນີ້ແມ່ນສ່ຳນີ້ແດນເລີຍເນາະ ແມ່ນບໍ່? ແມ່ນ. ໄປເບື້ອງນີ້ນີ້ແມ່ນດິນພວກນ້ອງ. ແມ່ນ. ເບື້ອງເທິງນີ້ແມ່ນດິນຫວຽດ. ແມ່ນ. ອໍ ດິນຫວຽດນີ້ ຫວຽດມາສຳປະທານບໍ່ ຫຼືວ່າມາຊື້ເລີຍ? ບໍ່ ມາສຳປະທານ. ສຳປະທານເນາະ. ແມ່ນ. ກໍຄືດິນປະຊາຊົນ ຫຼືວ່າດິນລັດ? ກໍດິນລັດແລ້ວເນາະ. ຂອງລັດແລ້ວ. ແມ່ນ ຫວຽດຈຶ່ງສາມາດສຳປະທານໄດ້. ແມ່ນ. ພີ່ນ້ອງເນາະ ກໍຄື ອັນນີ້ຄືເລື່ອງລາວຊີວິດຂອງນ້ອງນ້ອຍພີ່ນ້ອງ ເປັນແມ່ລ້ຽງດ່ຽວ ເພິ່ນກໍຢູ່ບ້ານໂທນໃຫຍ່ພີ່ນ້ອງ ບ້ານໂທນໃຫຍ່ ເມືອງທ່າແຕງ ແຂວງເຊກອງພີ່ນ້ອງເນາະ. ກໍເປັນຄົນ ຄືບ່າວຕູນເວົ້າໃນເບື້ອງຕົ້ນຫັ້ນ ກໍເປັນຄົນອັດທະຍາໄສດີ ຂະໜາດວ່າເຮົາບໍ່ໄດ້ຮູ້ຈັກກັນເດ້ ແບບຮູ້ສຶກວ່າສະໜິດເລີຍ ບັດມາພໍ້ກັນ ອີ່ຫຼີເດ້. ແບບຄົນກັນເອງນະ. ຮູ້ສຶກວ່າສະໜິດເລີຍ ແບບຖາມຕອບອີ່ຫຍັງອັນນີ້ອັນນັ້ນ ອ້າວ ມັນຄືສະໜິດແທ້ ແຕ່ວ່າຄັນຢູ່ກັນດົນນີ້ ຕີກັນແທ້. ຢອກໆໆໆ ນະ ກະ ເອົ້າ ທຸກຄົນເອີຍ ກະມັນຊິມືດ ມັນຊິຄ່ຳແລ້ວ ກະບ່າວຕູນກະມາຜູ້ດຽວມື້ນີ້ ແຕ່ບໍ່ຮູ້ວ່າບ່າວເຈັບແດ່ ກະມາທາງດຽວກັບບ່າວເຈັບພີ່ນ້ອງເອີຍ ແຕ່ວ່າມັນມີສອງ ກໍຄືທາງມັນແຍກຈັ່ງຊີ້ ທາງຈັ່ງຊີ້ ບ່າວຕູນລ້ຽວຂວາ ບ່າວເຈັບລ້ຽວຊ້າຍ ບ່າວເຈັບໄປບ້ານຕອກສະໝິງ ຕູນກະມາທາງນີ້ເລີຍ ທາງບ້ານໂທນໃຫຍ່ເນາະ ກໍເລີຍບໍ່ໄດ້ມາຫານ້ອງນີ້ ເພາະວ່າໄດ້ນັດແລ້ວ. ແຕ່ລະເທື່ອກະທາງທີມງານເຮົາກະໄດ້ໄປທາງ ໄດ້ໄປຍ້ອນ FC ເດ້ພີ່ນ້ອງເອີຍ ກະ FC ໄດ້ທັກຫາ ທັກມາບອກວ່າຢູ່ຫັ້ນຢູ່ນີ້ມີອັນຄອບຄົວທີ່ຂາດແຄນເດີ ແລ້ວທີມງານເຮົາກໍໄດ້ໄປຫາ ກະແບບນັ້ນແດ່ ແລ້ວກະທີມງານເລາະໄປຫາເອງແດ່ພີ່ນ້ອງເນາະ. ມັນກໍມີຫຼາຍໆຄົນທີ່ແຊັດມາ ແຕ່ວ່າການເດີນທາງມັນຍາກລຳບາກຂອງທີມງານເຮົາ ກໍຄືເຮົາບໍ່ມີລົດໃຫຍ່ພີ່ນ້ອງ ບັນຫາຄືໂຕນີ້ ຖ້າມີລົດໃຫຍ່ກໍສະບາຍ ອັນນີ້ເຮົາລົດຈັກລົດນ້ອຍ ຖ້າເຂດໃກ້ໆ ເຂດຈັ່ງຊີ້ນີ້ເຮົາກໍມາໄດ້ ຖ້າເຂດຢາກໄກແດ່ ກໍຄືທາງເມືອງກະລຶມ ດາກຈຶງ ມັນຍາກໆແຫຼະພີ່ນ້ອງເອີຍ. ເຄີຍໄປເທື່ອໜຶ່ງແລ້ວ ຕອນບ່າວຕູນເຮັດ YouTube ແລກໆ ຕອນນັ້ນ ຄືຕັ້ງໃຈຢາກເຮັດ YouTube ຕັ້ງໃຈຢາກຊ່ອຍເຫຼືອນະ ແບບ ຊິວ່າຈັ່ງໃດ ວິວມັນບໍ່ສຳຄັນເລີຍສຳລັບບ່າວຕູນອີ່ຫຼີ ວິວບໍ່ສຳຄັນເລີຍ ສຳຄັນຄືແບບບ່າວຕູນໄດ້ຖ່າຍທອດຊີວິດຄວາມເປັນຢູ່ຂອງຄອບຄົວທີ່ທຸກຍາກ ແລ້ວກໍໄດ້ຖ່າຍທອດຊີວິດໃຫ້ພໍ່ໆແມ່ໆໄດ້ຮັບໄດ້ຊົມ ພີ່ນ້ອງເນາະ. ໄປ ໂອເຄ ພີ່ນ້ອງ ໄປເຈີກັນຢູ່ຖຽງພຸ້ນເລີຍ. ສະບາຍດີເດີ. ສະບາຍດີ. ໂດຍ ເຮັດຫຍັງຢູ່? ເຮັດເປັດ. ປູກເປັດ. ອັນນີ້ຄືແມ່ຂອງນ້ອງນ້ອຍບໍ່? ແມ່ນ. ນະ ໂດຍໆ ໄປໆໆ ບໍ່ລົບກວນແລ້ວ ໄປໆ. ໂອເຄ ທຸກຄົນເນາະ ເມື່ອກີ້ກະການຖາມເລື່ອງລາວຊີວິດຂອງນ້ອງນ້ອຍ ພີ່ນ້ອງນະ ກະບໍ່ເວລາຢາຍຫ່າງ ພີ່ນ້ອງເອີຍເນາະ ກະມີແຕ່ບ່າວຕູນກະຊິຂໍໂຕກັບກ່ອນ ພີ່ນ້ອງເນາະ. ກະເສັ້ນທາງການເດີນທາງກະຢາກໄກແດ່ ກະຮອດປະມານ 40 ໂລເດ້ ພີ່ນ້ອງເນາະ ນັບແຕ່ບ້ານບ່າວຕູນຮອດມານີ້ເນາະ. ກະເພື່ອ ເອີ້ນວ່າຈັ່ງໃດ ເພື່ອມາຖ່າຍທອດຊີວິດການເປັນຢູ່ຂອງຄອບຄົວທີ່ທຸກຍາກຂາດແຄນ ບໍ່ທຸກບໍ່ມີຫຍັງ ກໍມີແຕ່ຢາກຝາກເຖິງ FC ທຸກທ່ານເນາະ ກະຊິເປັນແນວໃດກະຢ່າລືມເຂົ້າໄປເບິ່ງໄປຊົມແດ່ເດີເນາະ. ສຳລັບຄລິບນີ້ ບ່າວຕູນກະຂໍກ່າວຄຳວ່າສະບາຍດີເດີ ບາຍບາຍ ໄປເຈີກັນຢູ່ບ້ານພີ່ນ້ອງເອີຍ ພຸ້ນ ບ້ານບ່າວຕູນເລີຍ ຢູ່ເມືອງທ່າແຕງ ແຂວງເຊກອງພຸ້ນລະເນາະ. ເດີນທາງກະປະມານ 2 ຊົ່ວໂມງ ຫຼື ຊົ່ວໂມງປາຍນີ້ແຫຼະເນາະ. ໂອເຄ ໄປ ບາຍບາຍ.